ອັນນັ້ນອັນໜຶ່ງ ຢາກເວົ້າສູ່ຟັງໃຫ້ມາ ບັດນີ້ຂ້າພະເຈົ້າ 38 ປີຮັບໃຊ້ປະເທດຊາດເນາະ ພໍລະເມື່ອຍ ທຸ່ມເທເບິດກຳລັງວັງຊາ ຮ່າງກາຍ ແລະ ຈິດໃຈ ກະພັກຜ່ອນໄປຕາມອາຍຸກະສຽນເນາະ ແຕ່ບໍ່ທັນເຖົ້າດອກ ເພິ່ນວ່າພໍລະເຈົ້ານະ ຊັ້ນກໍອອກເນາະ ແລະ ຫຼັງຈາກນັ້ນຂ້າພະເຈົ້າກະນັ່ງເຮັດການຄົ້ນຄວ້າເນາະ ດຽວນີ້ອິນເຕີເນັດມັນກະບໍ່ເປັນຄວາມລັບຕໍ່ກັນແລ້ວເນາະ ກະມີຄົນຢູ່ຂ້າງບ້ານ ໄປໃສລະ ແກ່ນທອງ ແນະນຳໃຫ້ຂ້າພະເຈົ້າມາຮູ້ຈັກກັບແຮບປີ້ ພີເອັມ ວ່າ ອ້າຍ ວ່າຊັ້ນ ເຊີນອ້າຍໄປເບິ່ງບໍລິສັດໜຶ່ງ ດຽວນີ້ອີງໃສ່ຄວາມສາມາດດ້ານວິຊາສະເພາະຂອງອ້າຍນີ້ ໄປເບິ່ງໃຫ້ແດ່ ມັນດີຢູ່ບໍ່ ມັນເປັນຕາເຊື່ອຖືໄດ້ບໍ່ ເຂົາມາຕົ້ມມາຕົວະຊື່ໆບໍ່ ເນາະ ນ້ອງວ່າຢ້ານ ຢ້ານ ກໍໄປ ນີ້ມາ ກໍມາພໍ້ກັບອາຈານທັດສະພົນ ຊຶ່ງເປັນບຸກຄົນແກ່ໆ ທີ່ນຳເອົາແຮບປີ້ ພີເອັມ ເຂົ້າມາຮ່ວມກັບດຣ ໄຊລາ ເຂົານຳເອົາເຊີນີບິນເຂົ້າມາ ກະໂຊກດີ ເວລານັ້ນຄົນຍັງບໍ່ທັນຫຼາຍດອກ ນີ້ນັບໃສ່ຂໍ້ມືໄດ້ນະ ລອງມາຢ້ຽມເນາະ ໂອ້ ເພິ່ນມາກະດີແລ້ວ ເພິ່ນກວດສຸຂະພາບໃຫ້ເພິ່ນເລີຍ ຂ້າພະເຈົ້າກະ ເອົາ ໂອເຄ ເປັນຄົນເຈັບແລ້ວວ່າຊັ້ນຊະ ຕົວເອງກໍຮູ້ຢູ່ໃນໃຈແລ້ວວ່າຕົວເອງມີຫຍັງແດ່ນັ້ນນະ ມັນກໍເປັນທ່ານໝໍຜູ້ໜຶ່ງ ແຕ່ກໍພະຍາຍາມຢູ່ທີ່ຈະຂູດເກົາມັນອອກ ອັນໃດມັນຍັງມີ ແຕ່ວ່າມັນກໍມີຂີດຈຳກັດຂອງມັນເນາະ ກໍມາເຫັນວ່າມັນກໍມີໄຂມັນຢູ່ນະ ມັນກິນຫຼາຍບໍ່ໄດ້ເດ້ ເດືອນໜຶ່ງມັນຕ້ອງພັກ ພັກຜ່ອນໄປ ຟັງຄວາມ ແຕ່ວ່າເຮົາໄປເຫັນອັນອື່ນໆອີກນະ ເຮົາຈັດຢາໃຫ້ເພິ່ນ ເອົາຢາມາກິນ ແຕ່ກີ້ຂ້າພະເຈົ້າໜ້າແຫຼ້ເດ້ ປານເປົ່າບຸນຈິ້ນພຸ້ນແຫຼະ ດຽວນີ້ມັນກໍໃສງາມເປັນໄອ້ບ່າວເລີຍເດ້ ຜູ້ໃດມາກໍພວກໃສ່ອອກໃສ່ອອກ ຂ້າພະເຈົ້າໄປງານຢູ່ກຸງເທບ ທ່ານຮອງປະທານອະລິຍາ ເມຍປະທານໄປນຳ ດອກເຕີ ໄປທານອະໄລມາ ໜ້າສວຍມາກ ຈັ່ງຊີ້ເລີຍ ແจ๋ວວ່າ ໂອ້ຍ ກິນເຊີນີຕິນນີ້ແລ້ວ ມັນຍັງໄຫວ ແຕ່ວ່າອັນນີ້ມັນວິທະຍາສາດ ດັ່ງນັ້ນ ຕໍ່ໄປນີ້ ພວກເຮົາຈະມາໃຊ້ເວລາໜ້ອຍໜຶ່ງ ຮຽນຮູ້ນຳກັນວ່າ ມີຫຼັກຖານອັນໃດ ພື້ນຖານອັນໃດ ມີຂໍ້ອ້າງອີງອັນໃດ ເພື່ອຈະມາຢັ້ງຢືນວ່າເຊີນີຕິນນີ້ມັນດີ. ດອກເຕີ ໄຊລາ ອາດຈະເວົ້າໄດ້ໜ້ອຍໜຶ່ງລະເນາະ. ເຊີນີຕິນ ສະຫຼຸບຫຍໍ້ໆ ກະແມ່ນສານທີ່ສະກັດມາຈາກເກສອນດອກໄມ້ຕົວຜູ້ ຂອງພືດຕະກຸນເຂົ້າເນາະ ແມ່ນນັກປາດ ນັກຄົ້ນຄວ້າວິທະຍາສາດຂອງຊາວສະວີເດັນ ບັນດາສາດສະດາຈານທັງຫຼາຍເນາະ ຄົນສະວີເດັນເກັ່ງທາງດ້ານນີ້ໃນໂລກເດ້ເນາະ ແລ້ວກໍມີສວນດອກໄມ້ງາມ ຖັດຈາກນັ້ນມາແມ່ນປະເທດເນເທີແລນ ເລື່ອງດອກໄມ້ງາມດອກໄມ້ ແຕ່ອັນສຳຄັນນີ້ຈະເວົ້າລະແມ່ນວ່າເພິ່ນຄົ້ນພົບຢູ່ໃນນັ້ນ ຈາກສານທີ່ສະກັດອອກຈາກໂພເລັນ ຫຼືວ່າລະອອງເກສອນ ລະອອງນີ້ບາງເທື່ອເຮົາເບິ່ງດ້ວຍຕາເປົ່ານີ້ຍັງບໍ່ຢາກເຫັນຊ້ຳ ແຕ່ວ່າເອົາມາໂຮມເຂົ້າກັນຫຼາຍໆ ແລ້ວມາສະກັດອອກ ອັນໃດມັນບໍ່ດີ ເວົ້າງ່າຍໆ ມັນຈະເປັນເທົ່າໃດຕື້ເມັດ ມັນຈະໄປຊິໄດ້ເຊີນີຕິນໃຫ້ເຮົາເມັດໜຶ່ງ ແລ້ວພົບວ່າມັນມີສານອາຫານຢູ່ໃນຫັ້ນຫຼາຍເນາະ ມີຫຼາຍຢ່າງ ຢູ່ໃນຫັ້ນມີວິຕາມິນ ແຮ່ທາດກວ່າ 200 ຊະນິດ ມີກົດອາມິໂນ ຊຶ່ງມັນສ້າງເປັນໂປຣຕີນຫຼາຍກວ່າ 50 ຊະນິດ ທີ່ເປັນປະໂຫຍດຕໍ່ຮ່າງກາຍ ມີເອນຊາຍທີ່ຈຳເປັນໃນການເຄື່ອນໄຫວ ໃນການບຳລຸງສຸຂະພາບ ເຮັດໃຫ້ອະໄວຍະວະຕ່າງໆທີ່ສຳຄັນເຮັດວຽກໄດ້. ຕົວຢ່າງງ່າຍໆ ນ້ຳລາຍຢູ່ໃນນີ້ມັນມີເອນຊາຍຕົວໜຶ່ງຊື່ວ່າອາມິເລສ ອາມິເລສ ບໍ່ມີອາມິເລສ ບໍ່ມີນ້ຳລາຍບໍ່ໄດ້ເດ້. ອັນທີໜຶ່ງກິນບໍ່ໄດ້ ມັນແຫ້ງ ກິນແລ້ວກືນມັນກໍຍາກ ຢ້ຳພື້ນກືນປາກ ແຕ່ອັນນັ້ນກໍຢ່າ ເລືອກກິນນ້ຳລອງລົງ. ອັນສຳຄັນມັນບົດເຂົ້າ ບົດແປ້ງ ບົດເປັນອາຫານນະ ເອົານ້ຳລາຍມີອາມິເລສຢູ່ໃນຫັ້ນໄປປະສົມ ມັນປ່ຽນຈະເປັນທາດແປ້ງອັນນັ້ນມາເປັນນ້ຳຕານ. ຕົວນີ້ມັນສຳຄັນ ຕົວຢ່າງໃຫ້ຟັງຊື່ໆເນາະ. ບາດນີ້ມັນມີຢູ່ 11 ຄຸນສົມບັດຂອງເຊລິຕິນ. ອັນໜຶ່ງວ່າປອດສານເຄມີ ບໍ່ມີເຄມີຈັກໂຕລະຢູ່ໃນຫັ້ນ. ເວົ້າໃນນີ້ມັນດີເດ້ນີ້ ດີແຕ່ຢູ່ບ່ອນວ່າມັນບໍ່ເປັນ ມີຜົນສະທ້ອນຕໍ່ສຸຂະພາບຂອງພວກເຮົາ. ເຮົາຈະກິນເປັນເວລາດົນນານ no problem ເນາະ ວ່າແຕ່ມີເງິນຊື້ກິນ ກິນໄປ. ທ່ານປະທານນີ້ກິນມື້ລະກອກ 10 ປາຍເມັດ ມັນຕ້ອງກິນ ມັນໃຫ້ກິນ ຄວາມຕ້ອງການຂອງຮ່າງກາຍມັນມີເດ້ ມັນສານອາຫານນະ ມັນຊິເປັນອີ່ຫຍັງເນາະ. ແຕ່ວ່າມັນກະດີຄືກັບຢາ ບັນຫາມັນ ຈຸດພິເສດຂອງມັນ. ຕໍ່ໄປບໍ່ມີອາການແພ້ ເພາະວ່າອາເລີກັນເຂົາສະກັດອອກໄປໜ້ອຍຊິໂຊ ບໍ່ມີ. ໂຕນີ້ມັນຄືຂ້າພະເຈົ້ານີ້ ເລື່ອງແພ້ເກສອນດອກໄມ້ນີ້ນະ ເວລາຂ້າພະເຈົ້າຮຽນຢູ່ຕ່າງປະເທດ ຮອດລະດູບານໄມ້ ເອີ້ນລະດູໃບໄມ້ປົ່ງ ດອກໄມ້ປົ່ງນີ້ນະ ຢູ່ແຖວຢູໂຣບນີ້ ຕ່າງບ້ານເຮົາເດ້ ກົກໄມ້ນີ້ມັນອອກດອກກ່ອນເດ້ ປັບຂຶ້ນມານີ້ ຫິມະມັນເປື່ອຍແລ້ວ ດອກໄມ້ຈຶບອອກມາໂລດ ອອກມາມັນກໍຄ່ອຍບານ ບານ ບານອອກ ແລ້ວມັນກໍສົ່ງອັນໂພເລັນນັ້ນລະ ກະຈາຍໄປນຳອາກາດ. ເຮົາສືບເອົາເບິ່ງ ບໍ່ຮູ້ສຶກເດ້ ແຕ່ມັນຕ້ອງເປັນຫວັດແຫຼະ ຕ້ອງເປັນຕັ້ງແຕ່ເດືອນ 2 ມາເດືອນ 6 ພຸ້ນລະ ຮູ້ໂລດ. ມັນແພ້ເດ້ ແພ້ທີ່ບໍ່ຮຸນແຮງປານໃດ. ອັນນີ້ສຳຄັນ. ອັນທີສາມມາ ມັນບໍ່ດື້ ດື້ແປວ່າມັນຕ້ານຄືນເນາະ ເຮົາຕ້ອງໃສ່ໃຫ້ມັນເພີ່ມຂຶ້ນ ເພີ່ມຂຶ້ນ. ຕົວຢ່າງສານອິນຊູລິນ ເຮົາປົວເບົາຫວານນີ້ນະ ທຳອິດໃສ່ 5 ມິນລີກຣາມ ຕໍ່ໄປໃສ່ 5 ມິນລີກຣາມນີ້ ສ່ຳດົມເກືອ ໃສ່ເນາະ ເຮົາຕ້ອງເພີ່ມຂຶ້ນເປັນ 10 ນະ ຕ້ອງເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆ ເພີ່ມຫຼາຍມັນກໍບໍ່ດີເດ້ ເພາະມັນເຄມີເດ້. ອັນນີ້ no problem ນີ້ເນາະ. ອັນທີສີ່ນີ້ ແນ່ນອນມັນໄດ້ຮັບການຮັບຮອງເປັນຜະລິດຕະພັນລະດັບມາດຕະຖານຈາກອົງການອະນາໄມໂລກ ບໍ່ແມ່ນໂກດັອກເດ້ ລະດັບເມືອງມັນບໍ່ໄດ້ແມ່ນ ລະດັບໂລກນະ. ໂຕນີ້ຫາຍາກເດ້. ອົງການອະນາໄມໂລກກໍບໍ່ແມ່ນຜີບ້າຕາປຽກ ເພາະຊິວ່າໄປ ເອົາ ນັກແສດງ ບໍ່ເດ້ ເຂົາກໍມີນັກຄົ້ນຄວ້າເຂົາວິໄຈຄັກແນ່ ເປັນຕາໃຫ້ການຮັບຮອງ ເຂົາກໍໄດ້ຮັບຮອງ. ອັນທີຫ້ານີ້ ມັນກໍໄດ້ຮັບໃບຢັ້ງຢືນຫຼາຍອັນເນາະ GMP GLP GMP ແມ່ນການຜະລິດທີ່ດີ GLP ແມ່ນການວິໄຈທີ່ດີ Good Manufacture Product ອັນນີ້ Good Laboratory Product ເນາະ ລະດັບໂລກອີກ ອັນນີ້ກໍໄດ້ ເທົ່າໃດລະ ຫ້າ. ບາດນີ້ອັນທີຫົກ ມັນສາມາດຊ່ວຍປິ່ນປົວ ຢ່າສູ່ວ່າຮັກສາເດີ ຂ້າພະເຈົ້າໄດ້ຍິນແລ້ວເຈັບຫູ ເຂົາເວົ້າວ່າຮັກສາຄົນໄທ ຄົນໄທມານີ້ກໍຢ່າບໍ່ຢ້ານ ເຮົາກໍເວົ້າ ເຮົາເປັນຄົນລາວ ເວົ້າຄວາມລາວນະ ຊ່ວຍຮັກສາ ຮັກສາມັນເຮັດອີ່ຫຍັງພະຍາດນະ ໄປຂ້າຫົວມັນຖິ້ມຕິ ຮັກສາ ປິ່ນປົວ ອອກຈາກແຮບປີ້ນີ້ ບໍ່ຢາກໃຫ້ເວົ້າຮັກສາ ໂຄສະນາຢູ່ໃນສະປອດເພິ່ນຫັ້ນ ຈະໄດ້ຊ່ວຍຮັກສາ ບໍ່ຖືກນະຄັບ ຈະເປັນອາຈານສອນ ສອນນຳພາສາລາວ ລົງຢູ່ໃນໜັງສືພິມນັ້ນ ດ່າຫົວມັນເລີຍ ເວົ້າບໍ່ຖືກນະ ເພິ່ນແຮ່ງຟື້ນຟູ ໃຫ້ເວົ້າພາສາລາວໃຫ້ມັນຖືກຕ້ອງເດ້ ດຽວນີ້ ຈັກໜ່ອຍອອກສຳນັກ ເຂົາຈະຊິຂຽນລົງໜັງສືພິມອີກ ໃຫ້ມີນິຕິກຳຮອງຮັບ. ອັນຕໍ່ໄປ ອັນທີເຈັດ ມີລະດັບຄວາມເຂັ້ມຂຸ້ນຂອງສານຕ້ານອະນຸມູນອິດສະຫຼະ ຫຼາຍກວ່າໝູ່ໃນບັນດາສານອາຫານທີ່ມີຈໍລະຈອນແຈກຢາຍຢູ່ໃນປະເທດເຮົານີ້ ເຂົາເຈົ້າກໍມີປະມານ 20 ເປີເຊັນ 10 ເປີເຊັນ ແຕ່ວ່າຕົວນີ້ສູງ ຈົນບາງເທື່ອຮອດ ຮ້ອຍພຸ້ນນະ ບາງໂຕກໍ60 ປາຍ ບາງໂຕກໍ80 ປາຍ. ອັນທີແປດ ມີຄວາມສາມາດດູດຊຶມເຂົ້າຢູ່ໃນຮ່າງກາຍເຮົາໄວ ພຽງແຕ່20 ນາທີນີ້ ສານອາຫານເຂົ້າໄປສູ່ກະແສເລືອດເຮົາຮຽບຮ້ອຍ. ແລ້ວແຕ່ເຮົາກິນເຂົ້າໄປ ກິນໃຫ້ມັນຖືກເດ້ ກິນກັບນ້ຳຮ້ອນ ນ້ຳອຸ່ນ. ຂ້າພະເຈົ້າບໍ່ຢາກເວົ້ານ້ຳອຸ່ນນະ ມັນອຸ່ນແລ້ວເດ້ ໄປຊຽງມ້ຽນ. ນີ້ເປັນສາເຫດສຳຄັນທີ່ເຮັດໃຫ້ຢາບໍ່ມີປະສິດທິຜົນ ກິນແລ້ວກໍບໍ່ໄດ້ກິນ ກິນເອົາແບບແມ່ຢູ່ກຳພຸ້ນນະ ພຸ້ນນະ ມັນໄປໄດ້ເລື່ອງເດ້ ແລ້ວກິນໃຫ້ມັນຫຼາຍເນາະ ມັນເຂັ້ມເດ້. ພຽງແຕ່20 ນາທີຊື່ໆ ກ່ອນເຮົາກິນອາຫານເຊົ້າ ມາກິນຊິ ປັ່ນເຂົ້າແລ້ວໄດ້ເບິ່ງໂມງກັນກິນ ອັນເຮົາໄວ້ ເຮົາເຜື່ອໄວ້ກໍ30 ນາທີຊະ ຮັບປະກັນ ໃຫ້ຕົວນີ້ເຂົ້າໄປຊະກ່ອນ. ອັນຕໍ່ໄປອີກ ເກົ້າ ມີການຈຳໜ່າຍໄປໃນທົ່ວໂລກ. ເຂົາຜະລິດມາແຕ່ປີ1966 ແຕ່ເວລານັ້ນມັນເປັນສານອາຫານຂຶ້ນທະບຽນນຳກະຊວງກະສິກຳສະຫະລັດອາເມລິກາ ວ່າເປັນສານອາຫານ. ແຕ່ຕໍ່ມານະຄັບ 1973 ມາລົດດີຫຼາຍພະຍາດ ແລ້ວຈຶ່ງມາຂໍຂຶ້ນທະບຽນເປັນຢາ. ດັ່ງນັ້ນຈຶ່ງໄດ້ສົມນາມອັນໃໝ່ ເພິ່ນເອີ້ນວ່າ Nutraceuticals. Nutra ແປວ່າອາຫານ Ceuticals ແປວ່າຢາ ບວກເຂົ້າກັນແປເປັນພາສາລາວຈຶ່ງເອີ້ນວ່າໂຄສະນາເພສັດ. ຄິງໂປ່ງໜຶ່ງໃນນົກສອງໂຕ ເປັນທັງຢາ ເປັນທັງສານອາຫານ. ອັນນີ້ຫາຍາກໃນບັນດາສານອາຫານທີ່ມີຈໍລະຈອນແຈກຢາຍ. ຂ້າພະເຈົ້າບໍ່ເວົ້າຊື່ ໃຜກະຢ່າ ອິກແລ້ວກໍແລ້ວເນາະ ມັນເໜືອຊັ້ນກັນ. ໄປຫົກທະວີບທົ່ວໂລກ ແຕ່ລະປະເທດໄດ້ອອກໃບຢັ້ງຢືນຂອງ ອຢ ໃຫ້ ຮວມທັງ ສປປ ລາວເຮົາ. ສປປ ລາວເຮົາສະຫຼາດ ສະຫຼາດກໍຍ້ອນເບິ່ງມຸມມອງໄປໃນແງ່ທຸລະກິດຂອງບໍລິສັດແຮັບປີ້ ເພິ່ນຈຶ່ງຂຶ້ນທະບຽນໃຫ້ເປັນສານອາຫານ. ອັນນີ້ບໍ່ຕ້ອງນ້ອຍເນື້ອຕ່ຳໃຈ. ເອະ ຄັນວ່າມັນດີ ຄືບໍ່ເຫັນຂຶ້ນທະບຽນເປັນຢາ? ເຈົ້າຢ່າເວົ້າ ມັນງ່າຍ ແຕ່ວ່າພາກປະຕິບັດມັນຍາກ. ຖ້າໂຄສະນາເພສັດ ກິນຂາດໄດ້ນະ. ໂຕທີສອງ GMP ລະດັບໂລກ, ໂຕທີສາມ GLP, ໂຕທີສີ່ນີ້ GCP Control ໃນການກວດກາ ຜ່ານການກວດກາລະດັບໂລກ. ໂຕນີ້ Quality Assessment ຄຸນນະພາບໄດ້ຮັບການຢັ້ງຢືນໃບມາດຕະຖານຂອງໂລກອີກ. ມີຄັກແນ່ ບໍ່ໄດ້ເອົາມາໃສ່ ເພາະວ່າມັນຍາວ. ອັນນີ້ອົງການ USDA ຂອງອາເມລິກາຢັ້ງຢືນເນາະ. ອົງການ NSF, NSF ນີ້ເປັນມູນນິທິເອກະຊົນ National Science Foundation ມູນນິທິວິທະຍາສາດແຫ່ງຊາດ ເຂົາຢັ້ງຢືນ. ພວກນີ້ນີ້ເປັນກາງແທ້ໆເດ້ ບໍ່ສໍ້ລາດບັງຫຼວງ. ມີຈັ່ງໃດເວົ້າໄປຕາມນັ້ນ, ດີກໍວ່າດີ, ບໍ່ດີກໍຂຽນໃສ່ແບບນັ້ນ ບໍ່ດີໂລດເດ້ເນາະ. ໄປຊື້ເຂົາບໍ່ໄດ້ ໄດ້ເທົ່າໃດລ້ານເຂົາກໍບໍ່ເອົາ, ລ້ານໂດລາເດ້ ບໍ່ແມ່ນລ້ານກີບເດ້. ໂນ່ໂລດ. ແຕ່ສຳຄັນເຂົາໄດ້ເວົ້າຄວາມຈິງ, ພວກນີ້ຢັ້ງຢືນ. ອໍຣັກສະກໍ ການດູດຊຶມເນາະ ຄືກັນ. ຕໍ່ມາ ຄືຂ້າພະເຈົ້າເວົ້າມາ ດູດຊຶມໄວເຂົ້າສູ່ຮ່າງກາຍ ແລະ ຕົວສຸດທ້າຍແມ່ນອາເລີແກນ. ອາເລີແກນນີ້ແມ່ນຕົວສານທີ່ມັນເຮັດໃຫ້ແພ້ ຖືກສະກັດອອກ, ຖືກສະກັດອອກ. ຕົວອໍຣັກນີ້ມັນແມ່ນຄວາມເຂັ້ມຂຸ້ນຂອງສານທີ່ຕ້ານອະນຸມູນອິດສະຫຼະ. ອະນຸມູນອິດສະຫຼະແມ່ນສານທີ່ກໍ່ໃຫ້ເກີດມະເຮັງນະ. ເຮົາເວົ້າໃຫ້ຄຳສັບໃຫ້ມັນອ່ານຍາກໆ. ຄັນເວົ້າໃຫ້ປະຊາຊົນບໍ່ເຂົ້າໃຈ ກໍຕົວທ້າຍກໍເປັນມະເຮັງຫັ້ນນາ ວ່າຊັ້ນ ງ່າຍໆໂລດ. ແຕ່ເວົ້າອະນຸມູນອິດສະຫຼະ ຈັກແມ່ນອີ່ຫຍັງ ເວົ້າຫູນີ້ມັນເຂົ້າຫູນີ້ ມັນກໍອອກຫູນີ້ເດ້ ມັນບໍ່ສົນຊ້ຳ ດີບໍ່ດີ ໄປ ໄປທາງໃດກໍໄປເດີ ຂ້ອຍຊິກິນເຂົ້າ ຢ່າສູ່ຄົນ ໄລ່ຈະໜີໄປ. ອັນອື່ນເປັນຈັ່ງໃດ? ຕົວອື່ນ Dietary Supply ມັນເປັນອາຫານເສີມຊື່ໆ ຕື່ມໃຫ້ ຫາກບໍ່ມີຄຸນສົມບັດໃນການເປັນ Ceuticals. ຕໍ່ໄປ GNP ລະດັບປະເທດ ແຕ່ວ່າປະເທດໃກ້ຄຽງເຂົາບໍ່ເອົາ. ມີຫຼາຍເດີບັນດາທ່ານເດີ ຂ້າພະເຈົ້າບໍ່ໄດ້ຂາຍຂີ້ໜ້າອີ່ຫຼີ. ຜະລິດຕະພັນມັນຊິມາຊ່ວງເສັງກັນຢູ່ ເຮົາໄປກວດກົງໂຕຣນເບິ່ງທົ່ວແຂວງແລ້ວ ມີແຕ່ແຮັບປີ້ເຮົານີ້ໄດ້ຄົບຖ້ວນ. ພາກເຂົາຊິກຳລັງເຮັດວຽກໃນກວດກາຄືນນີ້ ຜູ້ໃດບໍ່ຄົບຖ້ວນແລ້ວນັ້ນ ກຽມຫໍ່ເຄື່ອງກັບບ້ານເດ້ ເພາະວ່າມັນສຸດເດ້. ອັນນີ້ນະບໍ່ເວົ້າເປັນເຍີ້ຍເດ້ ຟັງແມ້ ເຂົາເຮັດແລ້ວ. ບາງບໍລິສັດມັນກໍຂຶ້ນທະບຽນຕັ້ງແຕ່ ສົມມຸດວ່າມີຜະລິດຕະພັນເຈັດໂຕ ຂຶ້ນທະບຽນ ລົດໃຫ້ມາດີໃຈສາມສີ່ໂຕ ເພາະມັນຄືນີ້ ມັນມີພໍຢູ່ນີ້ ເອົາໂຕອື່ນ ໂນ ເດ້ ແຕ່ເຮົານີ້ຄົບຖ້ວນເນາະ ຄົບຖ້ວນ ໂຕນີ້ໝັ້ນໃຈ. GLP ເປີະ ແຕ່ສຳເນີວ່າເປີະບໍ່ມີ ແຕ່ CCP ບໍ່ມີ ເປີະ ເປີະນຳນີ້ນະ ແຖວເປີະທັງນັ້ນນະ ເປັນຈັ່ງໃດ? ບໍ່ມີ. ຢູ່ໃສ ເອົາມາເບິ່ງ ຄັນມີ ຈະໄປໃສ່ຖົງສົ້ມໄວ້ ເອົາມາໃຫ້ໝູ່ເບິ່ງ. ຄັນເຈົ້າບໍ່ອອກມາໃຫ້ເບິ່ງ ແປວ່າບໍ່ມີ. ເຈົ້າຊິວ່າຈັ່ງໃດກໍວ່າ ສຸດທ້າຍກໍບໍ່ມີ ມີແຕ່ສອງສາມອັນນີ້ຊື່ໆ. ຕົວອີ່ໜູດັດຜົມ ແລ້ວກໍວ່າອີ່ໜູຄໍຍາວ. ສະຫຼຸບຄວາມແລ້ວ ທັງໝົດທີ່ຂ້າພະເຈົ້າເລົ່າມານີ້ ອັນນີ້ແມ່ນເນັ້ນໜັກມາແບກອັບມາສະໜັບສະໜູນ ອັນທີ່ດຣ ໄຊລາໄດ້ກ່າວມານີ້ ເພື່ອພວກທ່ານຈະມີຂໍ້ມູນ ຈະອະທິບາຍເວົ້າໃຫ້ມັນຖືກ ບໍ່ເວົ້າເກີນ ແລະກໍບໍ່ເວົ້າຫຼຸດ ບໍ່ເວົ້າໃຫ້ມັນຜິດເນາະ. ຈະໄປເອົາມາແຕ່ໃສ? ຣີເຟີໃສ່ຂ້າພະເຈົ້ານີ້ ຮອງສາດສະດາຈານ ດຣ ສົມຖານາ ເວົ້າວ່າຈັ່ງຊີ້ໂລດ ບໍ່ໄດ້ສົນໃຈ. ໃຫ້ພວກທ່ານມີອັນໜຶ່ງນີ້ ຈັກຜູ້ນັ້ນລະຄົນກໍເວົ້າເກີນທີ່ຂ້າພະເຈົ້າຟັງເດ້. ຂ້າບໍ່ຈະຕັດ ເພາະວ່າຢ້ານເສຍໜ້າ. ຂ້າພະເຈົ້າໃຫ້ກຽດພວກທ່ານ. ມື້ນີ້ເຮົາໄດ້ຮຽນນຳກັນໄດ໋ນີ້ ອົບຮົມໄດ໋ນີ້. ຮຽນໄປເວົ້າຜິດເດ້. ວັນຜ່ານມາເວົ້າຜິດ ເພາະບໍ່ມີໃຜບອກເດ້. ບັດນີ້ຖືວ່າບອກແລ້ວເດີນີ້ເດີ. ຢ່າຊິເວົ້າຜິດ ຈະມີຫຍັງມາອ້າງອີງ. ອັນນີ້ແຫຼະ ກັບມາອ່ານ ຖ້າວ່າເຂົາຍັງບໍ່ຄັກ ເອົາເວັບໄຊກ່ຽວກັບສະຖິຕິ ອ້າວ ຢູ່ໃນຫັ້ນ ອ່ານ 3 ປີກໍຍັງບໍ່ໝົດ. ໜ້າເສຍດາຍ ເປັນພາສາຍາກ ຄົນເປັນຫໍຄອຍເດ້. ກົນຂອງການຄົ້ນຄວ້າວິທະຍາສາດ ມັນບໍ່ຄືອ່ານໜັງສືພິມ ບໍ່ຄືເພງ ອ້າຍຮັກນ້ອງ ນ້ອງ